ສະບາຍດີ, ນ້ອງຊື່ ສອນໄຊ ພົມມະແສງ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດການກົດສ່ອງນ້ຳ IVD. ກ່ອນອື່ນໝົດໃຫ້ເຮົາເບິ່ງຂໍ້ສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບຊື່ ທ້າວ ພູສະຫວັນ ສິງຫາວົງ ອາຍຸ 20 ປີ. ຄົນເຈັບມີອາການອິດເມື່ອຍ, ທ່ານໝໍຈຶ່ງໄດ້ໃຫ້ສົ່ງສານນ້ຳ. ສະບາຍດີ, ອ້າຍຊື່ ພູສະຫວັນ ສິງຫາວົງ ອາຍຸ 20 ປີ ແມ່ນບໍ່? ແມ່ນ. ໂອ້ ໂດຍ ຖືກແລ້ວ ເຮົາເລີຍ. ກ່ອນອື່ນໝົດຕ້ອງລ້າງມືຕໍ່. ເບິ່ງອຸປະກອນວ່າຄົບຫຼືບໍ່. ຄົບແລ້ວ ເຮົາຈຶ່ງໄປຫາຄົນເຈັບເລີຍ. ຖົງມື ຖົງມືເປັນ ຖົງມືແມ່ນຖົງມືສາມາດສົ່ງຕໍ່ໄດ້ຫຼືບໍ່ໄດ້. ເຮົາເບິ່ງອັນນີ້ທີ່ມັນ ເຮົາເອົາມາຊ້ຳຄື ສຳລີ ເອົາສຳລີ ເຮົາກຽມຊ້ຳເທື່ອເລີຍ. ປະມານສອງສາມອັນ. ແລ້ວເຮົາຊິເອົາມາ ໃສ່ສຳລີເຊັດ. ຕົງຊື່ຢາທີ່ ຫຼື ຊື່ຂອງຢາທີ່ທ່ານໝໍເຈາະໃຫ້ ກໍຈະໄດ້ບອກ. ມັນບີບລົງ ມັນເປັນຈັ່ງຊີ້ ມັນໄຫຼອາກາດ. ຄ່ອຍໆ ຄ່ອຍໆ ຄືວ່າໃຫ້ອາກາດເຂົ້າມາ. ກຽມໄວ້ທີ່ນອນຕົວເລີຍ. ເຂົ້າໄປຫາຄົນເຈັບແລ້ວ ຕາມຈຸດປະສົງ ໃຫ້ມີອາການອິດເມື່ອຍເດີ ນ້ອງຈຶ່ງໄດ້ ທ່ານໝໍຈຶ່ງໄດ້ໃຫ້ນ້ອງສົ່ງສານລ້າງ ແລ້ວກໍກຽມອຸປະກອນເຂົ້າໄປເລີຍ. ໃສ່ສຳລີປຽກ ເຊັດໄປເລີຍ ດຽວຊິສາ ໃຫ້ເຮົາເບິ່ງແຂນທີ່ມີເສັ້ນເລືອດໃຫຍ່ ແລ້ວກະບໍ່ຄົດ. ແຕ່ງເຂົ້າມຸມ 45 ອົງສາ. ໄດ້ປະມານອັນນີ້ຢູ່ ກົດໄວ້ ເພາະວ່າມັນເລືອດໄຫຼອອກ. າໃສ່ແວ່ນໃຫ້ສຸຂະສຶກສາເກີດມີເຈັບ. ຕໍ່ໄປໃຫ້ສຸຂະສຶກສາເກີດມີເຈັບ ບໍ່ໃຫ້ອ້າຍຍົກມືຂຶ້ນສູງກວ່າຫົວໃຈ ເພາະວ່າອາດຈະເຮັດໃຫ້ເລືອດໄຫຼອອກມາ. ບໍ່ໃຫ້ອ້າຍພັບແຂນ ບໍ່ໃຫ້ແກະ ຫຼື ເກົາ ເພາະວ່າອາດຈະເຮັດໃຫ້ເຂັມຫຼຸດ. ຂຽນວັນທີ ວັນທີສົ່ງນ້ຳ ວັນທີເບິດ. ຈັກ ໃສ່ຈັກຢອດ. ປິດສາຍຕົງ ເພາະວ່າ ເປັນປະຫວັດຂອງຄົນເຈັບ ໃສ່ເທິງສາຍ ເປັນເລື່ອງເພື່ອ ເລືອດຂອງ